ຣີວິວລາຄາອາຫານຢູ່ປະເທດເມກາເດີ ມາເບິ່ງລາຄາອາຫານແຕ່ລະຢ່າງຢູ່ພີ້ ທຸກຄົນວ່າຊິລາຄາສ່ຳໃດເນາະ. ເລີ່ມຈາກອາຫານພື້ນບ້ານທີ່ວ່າໄປໃສກໍຂາດບໍ່ໄດ້ເນາະ ໝາກຫຸ່ງນີ້. ອັນນີ້ໝາກຫຸ່ງລາຄາຢູ່ພີ້ຄື 3 ດອນ 3 ດອນ ຖ້າຕົກເປັນເງິນກີບກໍ 60 ກວ່າພັນກີບພຸ້ນເດ້ທຸກຄົນ. ຂ້ອຍຄິດວ່າໜ່ວຍນ້ອຍໆເນາະ ຢູ່ບ້ານເຮົາມັນຂໍກັນກິນ. ແລະນີ້ຄືອັນນົກກະທາເດີທຸກຄົນ ມີປະມານຫົກໂຕ ລາຄາ 13 ດອນເນາະ ເປັນເງິນກີບກໍຊິປະມານ 200,000 ປາຍພຸ້ນແຫຼະ ຂ້ອຍຄິດວ່າ ເພາະວ່າ 10 ດອນກໍປະມານຕົກຢູ່ປະມານ 200,000 ໄປຢ່າງຕ່ຳ. ຕໍ່ມາກໍຄືໝີ່ເນາະ ໝີ່ລຸ້ນນີ້ໃຜເຄີຍກິນແດ່? ຂ້ອຍກໍຊື້ມາເທື່ອທຳອິດ ແຕ່ວ່າຕອນທີ່ຂ້ອຍຕັດຄລິບນີ້ຄືຂ້ອຍລອງມາແລ້ວເນາະ ຂ້ອຍຊີມມາແລ້ວ ແຊບສຸດໆເລີຍ. ຂ້ອຍຄິດວ່າໄປເທື່ອໜ້າຂ້ອຍຕ້ອງຊື້ມາອີກແນ່ນອນ ເພາະວ່າມັນແຊບຄັກ. ໝີ່ຫວ່າງກີ້ນີ້ຄືຖົງໜຶ່ງ 7 ດອນເດີ ແລ້ວກໍໝາກກ້ວຍຫວີໜຶ່ງປະມານ 2 ດອນປາຍ ເກືອບໆ 3 ດອນ. ຕໍ່ມາກໍຄືວຸ້ນໝາກພ້າວ ຫຼືວ່າອັນຈັງໃຈໝາກພ້າວອ່ອນນະທຸກຄົນ. ອັນນີ້ຄືປ໋ອງໜຶ່ງ 2 ດອນ 50 ເຊັນເນາະ. ແລ້ວກໍມີປານິນແດ່ນີ້ ຄືປານິນໂຕຕຸ້ຍໆ ງາມໆ ອັນເຂົາໃສ່ຟຣີເຊີຂາຍເດີ ໂຕໜຶ່ງຊິປະມານ 4 ດອນປາຍ ແລ້ວກໍໂຕອີກໂຕໜຶ່ງກໍປະມານ 5 ດອນປາຍເນາະ. ນ້ຳປາກໍ 2 ດອນປາຍ ບໍ່ແມ່ນ ນ້ຳປາເກືອບ 3 ດອນ 2 ດອນ 99 ເດ້. ແລ້ວກໍມີໜໍ່ໄມ້ໂຕນີ້ ປຸ ອັນກະປ໋ອງໜຶ່ງ 6 ດອນ ໂຕນີ້ກະປ໋ອງໜຶ່ງ 5 ດອນປາຍເນາະ ສອງປ໋ອງ. ກິນໜໍ່ໄມ້ປ໋ອງໄດ້ຢູ່ພີ້ນະທຸກຄົນ. ແນ່ນອນວ່າລົດຊາດມັນບໍ່ຄືລົດຊາດໜໍ່ໄມ້ໃໝ່ບ້ານເຮົາເນາະ ໜໍ່ໄມ້ກະປ໋ອງ ແຕ່ວ່າພໍແກ້ຂັດໄປໄດ້ທຸກຄົນ. ແລ້ວກໍມີຂະໜົມໂຕນີ້ 2 ດອນ 99 ຫຼືວ່າໄລ່ 3 ດອນເລີຍເນາະ ເພາະວ່າຍັງອີກໝາກເຊັນດຽວກໍເທົ່າ 3 ດອນຫັ້ນນະທຸກຄົນ. ຢູ່ພີ້ຄື 100 ເຊັນຊິເທົ່າກັບ 1 ດອນລາເດີ. ອັນຕໍ່ມານີ້ກໍຄືເສັ້ນຮ້ອນ ກໍ 2 ດອນ 99 ຄືກັນ. ແລະນີ້ຄືຖົງເຂົ້າປຸ້ນແຫ້ງເດີ ຖົງໜຶ່ງ 2 ດອນເນາະ. ໂຕ ຂ້ອຍມັກກິນເຂົ້າປຸ້ນແຫ້ງໂຕນີ້ ຄືວ່າໜຽວນຸ້ມດີຫັ້ນນະ. ແລ້ວກໍມີເຂົ້າໜຽວ ທີ່ຂ້ອຍຊື້ເຂົ້າໜຽວຖົງນ້ອຍ ເພາະວ່າຂ້ອຍຢາກເຮັດອັນຫວານຫັ້ນນະທຸກຄົນ ຫວານເຂົ້າກ່ຳ. ຂ້ອຍມີເຂົ້າກ່ຳແລ້ວເນາະ ໂຕນີ້ຂ້ອຍຊິເອົາມາປົນກັບເຂົ້າກ່ຳ. ຂ້ອຍຫວັງວ່າເຂົ້າໂຕນີ້ຖົງນ້ອຍມັນຊິຫອມຫັ້ນນະ. ເຂົ້າໜຽວມີໂຕໜັງສືລາວພ້ອມໄດ໋. ຕໍ່ມາໃນກະປ໋ອງນີ້ກໍຄືຕາມຮູບຫັ້ນແຫຼະທຸກຄົນ ໃນໝາກຕານກັບໝາກມີ້ເນາະ. ຂ້ອຍຊື້ມາໄວ້ເຮັດຫວານນະ ເມັດສາຄູ ເມັດສາຄູນີ້ຖົງໜຶ່ງ 2 ດອນປາຍນີ້ແຫຼະ. ແລະນີ້ຖົງນ້ອຍໆນີ້ມີໃຜຮູ້ແດ່ ຖົງໜຶ່ງປະມານ 2 ດອນ 50 ເຊັນພຸ້ນໃດ໋ທຸກຄົນ. ສອງຖົງນີ້ກໍ 5 ດອນເນາະ. ສະເລີຍກໍຄືໃນໝາກຈອງເນາະທຸກຄົນ. ໃຜເຄີຍກິນລາບໝາກຈອງເນາະ ມາແຊ່ນ້ຳແລ້ວກໍເຮັດອັນຊົ່ວຫັ້ນນະ ຂອງມັກຂ້ອຍເລີຍເນາະ ຊົ່ວໃນໝາກຈອງ. ແຕ່ວ່າຢູ່ພີ້ຂ້ອນຂ້າງແພງເລີຍນະທຸກຄົນ ຖົງນ້ອຍໆໜຶ່ງເນາະ ສອງຖົງກໍ 5 ດອນ ສ່ຳວ່າແສນປາຍຢູ່ບ້ານເຮົາ. ແລ້ວກໍອັນນີ້ຄືສົ້ມໝູເດ້ ເຂົາເຈົ້າເຮັດອັນສົ້ມໝູໃສ່ກັບອັນຫູໝູຫັ້ນນະທຸກຄົນ ຫຍ້ຳກະດິດກະດິດແບບແຊບຂະໜາດ. ຂ້ອຍກິນແລ້ວຂ້ອຍແບບຢຸດບໍ່ໄດ້ ໂຕສົ້ມໝູໂຕນີ້ ຫາກໍຊື້ມາກິນ ລອງກິນເທື່ອທຳອິດ ຂ້ອຍກິນເບິດຫໍ່ໜຶ່ງທຸກຄົນ. ມື້ອື່ນຂ້ອຍຊິໄປເອົາມາອີກ. ອີກຢ່າງທີ່ຂ້ອຍຕິດໃຈມື້ນີ້ນະ ຂ້ອຍກິນມານຳທາງທຸກຄົນ ກິນແລ້ວກໍຢຸດບໍ່ໄດ້ ກໍຄືອັນໃນອັນນີ້ແຫຼະ ຈັກໃນອີ່ຫຍັງເນາະ ໃຜຮູ້ກໍບອກເດີ. ເພາະວ່າຂ້ອຍກິນຕອນຂ້ອຍຂັບລົດມານຳທາງຫັ້ນນະທຸກຄົນ ກິນແລ້ວກໍມັນໄປມັນໄປແບບຢຸດບໍ່ໄດ້ເລີຍ. ກໍຊິປະມານນີ້ແຫຼະ ຂອງກິນທີ່ຂ້ອຍຊື້ມາມື້ນີ້ເນາະ ລວມໆທັງໝົດນີ້ ທີ່ເຫັນໃນໂຕະນີ້ ຂອງລາຄາລວມທັງໝົດຄື 90 ດອນລາເນາະ 90 ປາຍນ້ອຍໆ ແຕ່ວ່າຂ້ອຍໄລ່ 90 ດອນລາຊະ.